ມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສັງໂຄ ຍາຍະປະຕິປັນໂນ ພະຄະວະໂຕ ພະຄະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອິທັງ ຈັດຕາລິ ປຸລິສະ ໄຫວ້ພະ ກິນ ແລ້ວມີໂພຢູ່ໃສ? ຖວາຍເຂົ້ານ້ຳໂພຊະນາອາຫານ ຖວາຍຜ້າໄຕຈີວອນ ຫຼືວ່າຖວາຍຜ້າທຳນຳພັນສາ ເປັນລຳດັບຕໍ່ໄປ. ເອົາ ມີຫຍັງກະຫາບ່ອນນັ່ງເດີ ນັ່ງເປັນແຖວ ນັ່ງເປັນແຖວ ເປັນຈັ່ງໃດຈັ່ງວ່ານັ່ງເປັນແຖວ ເພື່ອຈະໄດ້ສະດວກ ເວລາພະເຈົ້າພະສົງອອກຍ່າງບິນທະບາດ ກໍຊິບໍ່ໄດ້ຫຍັບຫຼາຍເທື່ອ ອອກກໍດີ ເພາະວ່າມື້ນີ້ເປັນຫຼາຍມື້ແລ້ວ ຫຼາຍເດືອນແລ້ວ ບໍ່ໄດ້ຍ່າງອອກບິນທະບາດ. ປີນີ້ກໍຖືວ່າ 15 ຄ່ຳ ມື້ອື່ນເປັນຄ່ຳໜຶ່ງ ເປັນວັນທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນລົງມາສູ່ໂລກມະນຸດ ຫຼັງຈາກເພິ່ນໄດ້ຈຳພັນສາຢູ່ຊັ້ນດາວດຶງ 3 ເດືອນ ບາດເທໂວ ຕັກບາດສະຫວັນ ທີ່ມື້ແຮມຄ່ຳໜຶ່ງ ອົງພະພຸດທະເຈົ້າເພິ່ນລົງມາສູ່ມະນຸດໂລກ ເຮົາກໍຖືວ່າຕັກມື້ນີ້ດີກວ່າມື້ອື່ນ ດີມື້ນີ້ດີກວ່າມື້ອື່ນ ມື້ອື່ນບໍ່ໄດ້ແລ້ວ ຫິວມື້ນີ້ ເຮົາກໍຕ້ອງກິນກ່ອນ. ເຮົາຢູ່ເມືອງນອກ ເຮົາຢູ່ເມືອງນອກ ອາໄສວັນອາທິດ ຄືປາຍເຖລະວາດ. ເອົາ ຂໍຮຽນເຊີນເດີ ຫາບ່ອນນັ່ງຕາມອັດທະຍາໄສ ບ່ອນໃດມັນແດດກໍຫຍັບຫາບ່ອນຮົ່ມເດີ. ຕໍ່ໄປກໍຊິໄດ້ມອບໝາຍໃຫ້ພໍ່ມະໂນທຳມະວົງ ເພິ່ນນຳພາພິທີໄຫວ້ພະຕໍ່ໄປເນາະ. ຕອນນີ້ເວລາ 10 ໂມງ 20 ນາທີພໍດີ. ເອົາ ອອກຕົນຍາດໂຍມເຮົາຫາບ່ອນນັ່ງເດີ. ໄຫວ້ພະ ກິນ ແລ້ວມີໂພຢູ່ໃສ? ຖວາຍເຂົ້ານ້ຳໂພຊະນາອາຫານ ຖວາຍຜ້າໄຕຈີວອນ ຫຼືວ່າຖວາຍຜ້າທຳນຳພັນສາ ເປັນລຳດັບຕໍ່ໄປ. ເອົາ ມີຫຍັງກະຫາບ່ອນນັ່ງເດີ ນັ່ງເປັນແຖວ ນັ່ງເປັນແຖວ ເປັນຈັ່ງໃດຈັ່ງວ່ານັ່ງເປັນແຖວ ເພື່ອຈະໄດ້ສະດວກ ເວລາພະເຈົ້າພະສົງອອກຍ່າງບິນທະບາດ ກໍຊິບໍ່ໄດ້ຫຍັບຫຼາຍເທື່ອ ອອກກໍດີ ເພາະວ່າມື້ນີ້ເປັນຫຼາຍມື້ແລ້ວ ຫຼາຍເດືອນແລ້ວ ບໍ່ໄດ້ຍ່າງອອກບິນທະບາດ. ປີນີ້ກໍຖືວ່າ 15 ຄ່ຳ ມື້ອື່ນເປັນຄ່ຳໜຶ່ງ ເປັນວັນທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນລົງມາສູ່ໂລກມະນຸດ ຫຼັງຈາກເພິ່ນໄດ້ຈຳພັນສາຢູ່ຊັ້ນດາວດຶງ 3 ເດືອນ ບາດເທໂວ ຕັກບາດສະຫວັນ ທີ່ມື້ແຮມຄ່ຳໜຶ່ງ ອົງພະພຸດທະເຈົ້າເພິ່ນລົງມາສູ່ມະນຸດໂລກ ເຮົາກໍ ຖືວ່າຕັກມື້ນີ້ດີກວ່າມື້ອື່ນ ອີ່ມມື້ນີ້ດີກວ່າມື້ອື່ນ ຖ້າມື້ອື່ນບໍ່ໄດ້ແລ້ວ ຫິວມື້ນີ້ ເຮົາກໍຕ້ອງກິນໄວ້ກ່ອນ. ເຮົາຢູ່ເມືອງນອກ ເຮົາຢູ່ເມືອງນອກ ອາໄສວັນອາທິດ ຄືປ້າຍເຖລະວາດ. ເອົາ ຂໍຮຽນເຊີນເດີ ຫາບ່ອນນັ່ງຕາມອັດທະຍາໄສ ບ່ອນໃດມັນແດດ ພະຍາຍາມຫາບ່ອນຮົ່ມເດີ. ຕໍ່ໄປກໍຊິໄດ້ມອບໝາຍໃຫ້ພໍ່ມະໂນທຳມະວົງ ເພິ່ນນຳພາພິທີໄຫວ້ພະຕໍ່ໄປເນາະ. ຕອນນີ້ເວລາ 10 ໂມງ 20 ນາທີພໍດີ. ເອົາ ອອກຕົນຍາດໂຍມເຮົາຫາບ່ອນນັ່ງເດີ. ໄຫວ້ພະ ກິນ ແລ້ວມີໂພຢູ່ໃສ? ຖວາຍເຂົ້ານ້ຳໂພຊະນາອາຫານ ຖວາຍຜ້າໄຕຈີວອນ ຫຼືວ່າຖວາຍຜ້າສຳນຳພັນສາ ເປັນລຳດັບຕໍ່ໄປ. ເອົາ ມີຫຍັງກະຫາບ່ອນນັ່ງເດີ ນັ່ງເປັນແຖວ ນັ່ງເປັນແຖວ ເປັນຈັ່ງໃດຈັ່ງວ່ານັ່ງເປັນແຖວ ເພື່ອຈະໄດ້ສະດວກ ເວລາພະເຈົ້າພະສົງອອກຍ່າງບິນທະບາດ ກໍຊິບໍ່ໄດ້ຫຍັບຫຼາຍເທື່ອ. ພໍດີ ເພາະວ່າມື້ນີ້ເປັນຫຼາຍມື້ແລ້ວ ຫຼາຍເດືອນແລ້ວ ບໍ່ໄດ້ຍ່າງອອກບິນທະບາດ. ປີນີ້ກໍຖືວ່າ 15 ຄ່ຳ ມື້ອື່ນເປັນຄ່ຳໜຶ່ງ ເປັນວັນທີ່ສົມເດັດພະສຳມາສຳພຸດທະເຈົ້າເພິ່ນລົງມາສູ່ໂລກມະນຸດ ຫຼັງຈາກເພິ່ນໄດ້ຈຳພັນສາຢູ່ຊັ້ນດາວດຶງໄປ 3 ເດືອນ. ບາດເທໂວ ຕັກບາດສະຫວັນ ທີ່ມື້ແຮມຄ່ຳໜຶ່ງ ພະພຸດທະເຈົ້າເພິ່ນລົງມາສູ່ມະນຸດໂລກ. ເຮົາກໍຖືວ່າຕັກມື້ນີ້ດີກວ່າມື້ອື່ນ ອີ່ມມື້ນີ້ດີກວ່າມື້ອື່ນ ຖ້າມື້ອື່ນບໍ່ໄດ້ແລ້ວ ຫິວມື້ນີ້ ເຮົາກໍຕ້ອງກິນໄວ້ກ່ອນ. ເຮົາຢູ່ເມືອງນອກ ເຮົາຢູ່ເມືອງນອກ ອາໄສວັນອາທິດ ຄືປ້າຍເຖລະວາດ. ເອົາ ຂໍຮຽນເຊີນເດີ ຫາບ່ອນນັ່ງຕາມອັດທະຍາໄສ ບ່ອນໃດມັນແດດ ພະຍາຍາມຫາບ່ອນຮົ່ມເດີ. ຕໍ່ໄປກໍຊິໄດ້ມອບໝາຍໃຫ້ພໍ່ມະໂນທຳມະວົງ ເພິ່ນນຳພາພິທີໄຫວ້ພະຕໍ່ໄປເນາະ. ຕອນນີ້ເວລາ 10 ໂມງ 20 ນາທີພໍດີ. ເອົາ ອອກຕົນຍາດໂຍມເຮົາຫາບ່ອນນັ່ງເດີ. ສັງໂຄ ຍາຍະປະຕິປັນໂນ ພະຄະວະໂຕ ພະຄະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອິທັງ ຈັດຕາລິ ປຸລິສະ ໄຫວ້ພະ ກິນ ແລ້ວມີໂພຢູ່ໃສ? ຖວາຍເຂົ້ານ້ຳໂພຊະນາອາຫານ ຖວາຍຜ້າໄຕຈີວອນ ຫຼືວ່າຖວາຍຜ້າສຳນຳພັນສາ ເປັນລຳດັບຕໍ່ໄປ. ເອົາ ມີຫຍັງກະຫາບ່ອນນັ່ງເດີ. ນັ່ງເປັນແຖວ ນັ່ງເປັນແຖວ ເປັນຈັ່ງໃດຈັ່ງວ່ານັ່ງເປັນແຖວ ເພື່ອຈະໄດ້ສະດວກ ເວລາພະເຈົ້າພະສົງອອກຍ່າງບິນທະບາດ ກໍຊິບໍ່ໄດ້ຫຍັບຫຼາຍເທື່ອ. ພໍດີ ເພາະວ່າມື້ນີ້ເປັນຫຼາຍມື້ແລ້ວ ຫຼາຍເດືອນແລ້ວ ບໍ່ໄດ້ຍ່າງອອກບິນທະບາດ. ປີນີ້ກໍຖືວ່າ 15 ຄ່ຳ ມື້ອື່ນເປັນຄ່ຳໜຶ່ງ ເປັນວັນທີ່ສົມເດັດພະສຳມາສຳພຸດທະເຈົ້າເພິ່ນລົງມາສູ່ໂລກມະນຸດ ຫຼັງຈາກເພິ່ນໄດ້ຈຳພັນ 3 ເດືອນ ບາດເທໂວ ຕັກບາດສະຫວັນ ທີ່ມື້ແຮມຄ່ຳໜຶ່ງ ອົງພະພຸດທະເຈົ້າເພິ່ນລົງມາສູ່ມະນຸດສະໂລກ ເຮົາກໍຖືວ່າຕັກມື້ນີ້ດີກວ່າມື້ອື່ນ ອີ່ມມື້ນີ້ດີກວ່າມື້ອື່ນ ມື້ອື່ນບໍ່ໄດ້ແລ້ວ ຫິວມື້ນີ້ ເຮົາກໍຕ້ອງກິນໃຫ້ກ່ອນ. ເຮົາຢູ່ເມືອງນອກ ເຮົາຢູ່ເມືອງນອກ ອາໄສວັນອາທິດ ໄຫວ້ພະ ແລ້ວມີໂພຢູ່ໃສ? ຖວາຍເຂົ້ານ້ຳໂພຊະນາອາຫານ ຖວາຍຜ້າໄຕຈີວອນ ຫຼືວ່າຖວາຍຜ້າຈຳນຳພັນສາ. ເປັນລຳດັບຕໍ່ໄປ ເອົາ ມີຫຍັງກະຫາບ່ອນນັ່ງເດີ. ນັ່ງເປັນແຖວ ນັ່ງເປັນແຖວ ເປັນຈັ່ງໃດຈັ່ງວ່ານັ່ງເປັນແຖວ ເພື່ອຈະໄດ້ສະດວກ ເວລາພະເຈົ້າພະສົງຍ່າງບິນທະບາດ ກໍຊິບໍ່ໄດ້ຫຍັບຫຼາຍເທື່ອ. ກໍດີ ເພາະວ່າມື້ນີ້ກໍເປັນຫຼາຍມື້ແລ້ວ ຫຼາຍເດືອນແລ້ວ ບໍ່ໄດ້ຍ່າງອອກບິນທະບາດ. ປີນີ້ກໍຖືວ່າ 15 ຄ່ຳ ມື້ອື່ນເປັນຄ່ຳໜຶ່ງ ເປັນວັນທີ່ສົມເດັດພະສຳມາສຳພຸດທະເຈົ້າເພິ່ນລົງມາສູ່ໂລກມະນຸດ ຫຼັງຈາກເພິ່ນໄດ້ຈຳພັນສາຢູ່ຊັ້ນດາວດຶງ ໄປ 3 ເດືອນ ບາດເທໂວ ຕັກບາດສະຫວັນ ທີ່ມື້ແຮມຄ່ຳໜຶ່ງ ອົງພະພຸດທະເຈົ້າເພິ່ນລົງມາສູ່ມະນຸດສະໂລກ ເຮົາກໍຖືວ່າຕັກມື້ນີ້ດີກວ່າມື້ອື່ນ ອີ່ມມື້ນີ້ດີກວ່າມື້ອື່ນ ມື້ອື່ນບໍ່ໄດ້ແລ້ວ ຫິວມື້ນີ້ ເຮົາກໍຕ້ອງກິນໃຫ້ກ່ອນ. ເຮົາຢູ່ເມືອງນອກ ເຮົາຢູ່ເມືອງນອກ ອາໄສວັນອາທິດ ຄືຝ່າຍເຖລະວາດ. ເອົາ ຂໍຮຽນເຊີນເດີ ຫາບ່ອນນັ່ງຕາມອັດທະຍາໄສ ບ່ອນໃດມັນແດດກໍຫຍັບຫາບ່ອນຮົ່ມເດີ. ຕໍ່ໄປກໍຊິໄດ້ມອບໝາຍໃຫ້ພໍ່ມະໂນ ທຳມະວົງ ເພິ່ນນຳພາພິທີໄຫວ້ພະຕໍ່ໄປເນາະ. ຕອນນີ້ເວລາ 10 ໂມງ 20 ນາທີພໍດີ. ເອົາ ອອກຕົນຍາດໂຍມເຮົາຫາບ່ອນນັ່ງເດີ. ຄືຝ່າຍເຖລະວາດ. ເອົາ ຂໍຮຽນເຊີນເດີ ຫາບ່ອນນັ່ງຕາມອັດທະຍາໄສ ບ່ອນໃດມັນແດດກໍຫຍັບຫາບ່ອນຮົ່ມເດີ. ຕໍ່ໄປກໍຊິໄດ້ມອບໝາຍໃຫ້ພໍ່ມະໂນ ທຳມະວົງ ເພິ່ນນຳພາພິທີໄຫວ້ພະຕໍ່ໄປເນາະ. ຕອນນີ້ເວລາ 10 ໂມງ 20 ນາທີພໍດີ. ເອົາ ອອກຕົນຍາດໂຍມເຮົາຫາບ່ອນນັ່ງເດີ. ບາດເທໂວ ຕັກບາດສະຫວັນ ທີ່ມື້ແຮມຄ່ຳໜຶ່ງ ອົງພະພຸດທະເຈົ້າເພິ່ນລົງມາສູ່ມະນຸດສະໂລກ ເຮົາກໍຖືວ່າຕັກມື້ນີ້ດີກວ່າມື້ອື່ນ ອີ່ມມື້ນີ້ດີກວ່າມື້ອື່ນ ມື້ອື່ນບໍ່ໄດ້ແລ້ວ ຫິວມື້ນີ້ ເຮົາກໍຕ້ອງກິນໃຫ້ກ່ອນ. ເຮົາຢູ່ເມືອງນອກ ເຮົາຢູ່ເມືອງນອກ ອາໄສວັນອາທິດ.